ສະບາຍດີເບິດທຸກຄົນ, ມາພົບກັບອາຈານໃນມື້ວັນອາທິດທີ 8 ທັນວາ 2024 ອີກເທື່ອໜຶ່ງເນາະ. ຕອນນີ້ກໍເປັນເວລາ 13 ໂມງ 27 ນາທີ, ກະເພື່ອຕອບຄຳຂໍຂອງນ້ອງນັກຮຽນຄົນໜຶ່ງເນາະ ທີ່ລາວຂໍບົດເລກ ມ.4 ກ່ຽວກັບການຂັດຈອນມາເນາະ. ຊັ້ນພໍດີອາຈານມີເວລາວ່າງເລີຍມານຳສະເໜີບົດເລກບົດນີ້ເນາະ, ກະເປັນບົດເລກໜຶ່ງທີ່ວ່າເຄີຍອອກສອບເສັງຄັດເລືອກນັກຮຽນເກັ່ງ ມ.4 ມາແລ້ວເນາະ. ຕົວນີ້ຈະເປັນຫົວບົດສອບເສັງລະດັບປະເທດເນາະ ທີ່ວ່າອາຈານເອົາມານຳສະເໜີໃນມື້ນີ້. ທີ່ຈິງແລ້ວມັນກໍຍັງອີກຫຼາຍຫົວຂໍ້ກ່ຽວກັບການຂັດຈອນ, ແຕ່ວ່າມື້ນີ້ຊິນຳສະເໜີຫົວຂໍ້ນີ້ເບິ່ງກ່ອນເນາະ. ຖ້າວ່າຢາກໃຫ້ອາຈານນຳສະເໜີຫົວຂໍ້ໃດ ກໍສາມາດຂຽນຄອມເມັນໄວ້ຢູ່ກ້ອງຄລິບຂອງອາຈານກໍໄດ້ເນາະ. ກະໄປເບິ່ງພ້ອມກັນ. ສະເພາະບົດເລກນີ້ ເພິ່ນວ່າຈົ່ງຂັດຈອນສຳນວນຕໍ່ໄປນີ້ເນາະ, ກໍຄື 1 ສ່ວນໃຫ້ 1 ບວກຮາກຂັ້ນສອງຂອງ 2 ບວກໃຫ້ 1 ສ່ວນໃຫ້ຮາກຂັ້ນສອງຂອງ 2 ບວກຮາກຂັ້ນສອງຂອງ 3 ບວກໃຫ້ 1 ສ່ວນໃຫ້ 1 ສ່ວນຮາກຂັ້ນສອງຂອງ 3 ບວກຮາກຂັ້ນສອງຂອງ 4 ແລ້ວບວກຕໍ່ໆໄປເນາະ ຈົນຮອດ 1 ສ່ວນໃຫ້ຮາກຂັ້ນສອງຂອງ 2012 ແລ້ວບວກໃຫ້ຮາກຂັ້ນສອງຂອງ 2013 ເນາະ. ຫົວຂໍ້ບົດເລກເຮົາກໍມີຄືແນວນີ້. ແລະ ສະເພາະວິທີແກ້ ເຮົາໄປເບິ່ງພ້ອມໆກັນ. ກະເລີ່ມຈາກຫົວຂໍ້ທີ່ວ່າເພິ່ນໃຫ້ມາເນາະ ໃນເບື້ອງຕົ້ນຫັ້ນເນາະ, ແລ້ວເຮົາກໍຈະໄດ້ໄປຄູນຕົວຂາດຄູ່ໃສ່ເນາະ, ເຮົາກໍຈະໄດ້ແນວນີ້ ເຮົາກໍຈະເປັນຮາກຂັ້ນສອງຂອງ 2 ລົບ 1 ເນາະ ສ່ວນໃຫ້ຮາກຂັ້ນສອງຂອງ 2 ບວກ 1 ຄູນໃຫ້ຮາກຂັ້ນສອງຂອງ 2 ລົບ 1. ອັນນີ້ເປັນຕົວຂາດຄູ່ຂອງມັນເນາະ. ຕົວນີ້ກໍຄືເຊັ່ນກັນເນາະ, ເຮົາຄູນຕົວຂາດຄູ່ເຂົ້າເນາະ, ຄູນໃສ່ພູດ ແລະ ຕ້ອງຄູນຈຳນວນພູດພ້ອມເນາະ. ຕົວນີ້ກໍແມ່ນຮາກຂັ້ນສອງຂອງ 4 ລົບຮາກຂັ້ນສອງຂອງ 3 ສ່ວນໃຫ້ຮາກຂັ້ນສອງຂອງ 4 ບວກຮາກຂັ້ນສອງຂອງ 3 ຄູນຕົວຂາດຄູ່ມັນກໍເປັນຮາກຂັ້ນສອງຂອງ 4 ລົບຮາກຂັ້ນສອງຂອງ 3 ບວກຕໍ່ໆໄປເນາະ, ຍັງມີບວກອີກຕໍ່ໄປໄດ໋. ເຮົາກໍຈະນີ້ແຫຼະ ຮາກຂັ້ນສອງຂອງ 2012 ລົບໃຫ້ຮາກຂັ້ນສອງຂອງ 2011 ສ່ວນໃຫ້ຮາກຂັ້ນສອງຂອງ 2012 ແລ້ວບວກໃຫ້ຮາກຂັ້ນສອງຂອງ 2011 ຄູນໃຫ້ຮາກຂັ້ນສອງຂອງ 2012 ລົບຮາກຂັ້ນສອງຂອງ 2011 ເນາະ, ຈົນພີ້ແຫຼະມາຮອດທີ່ຮາກຂັ້ນສອງຂອງ 2013 ລົບຮາກຂັ້ນສອງຂອງ 2012 ແລ້ວສ່ວນໃຫ້ຮາກຂັ້ນສອງຂອງ 2013 ບວກຮາກຂັ້ນສອງຂອງ 2012. ຕົວຂາດຄູ່ຂອງຕົວນີ້ກໍແມ່ນຮາກຂັ້ນສອງຂອງ 2013 ລົບເນາະ ຮາກຂັ້ນສອງຂອງ 2012 ຕົວນີ້ຈົນຮອດພີ້ເນາະ. ຫຼັງຈາກນັ້ນແລ້ວ ເຮົາກໍຄູນວົງເລັບຕໍ່ວົງເລັບເນາະ, ຄູນວົງເລັບຕໍ່ວົງເລັບນີ້ ແລ້ວມັນກໍຈະຍັງເຫຼືອແຕ່ເທົ່ານີ້ເດ້ນີ້ ຮາກຂັ້ນສອງຂອງ 2 ລົບຮາກຂັ້ນສອງຂອງ 1 ເນາະ. ສະແດງວ່າພູດຂອງມັນນີ້ ເວລາເຮົາຄູນວົງເລັບຕໍ່ວົງເລັບ ຫຼືວ່າຄູນຕົວຂາດຄູ່ຂອງມັນເຂົ້າກັນຫັ້ນນະ ມັນຈະເທົ່າກັບ 1 ພູດນະເນາະ. ມັນຈຶ່ງຍັງເຫຼືອຮາກຂັ້ນສອງຂອງ 2 ລົບໃຫ້ 1 ນີ້ ແລ້ວບວກຮາກຂັ້ນສອງຂອງ 3 ລົບໃຫ້ຮາກຂັ້ນສອງຂອງ 2 ບວກຮາກຂັ້ນສອງຂອງ 4 ລົບຮາກຂັ້ນສອງຂອງ 3 ນີ້ ບວກຕໍ່ໆມາຈົນຮອດນີ້ ຮາກຂັ້ນສອງຂອງ 2013 ລົບຮາກຂັ້ນສອງຂອງ 2012. ລະເຮົາສັງເກດເຫັນວ່າ ອັນຕົວນີ້ເປັນຮາກຂັ້ນສອງທີ່ວ່າຖືເຄື່ອງໝາຍບວກ ລະຕົວນີ້ຖືເຄື່ອງໝາຍລົບເນາະ. ເຮົາກໍລົບກັນແລ້ວກໍໄດ້ເບິດໄປຕົວນີ້ເນາະ. ຮາກຂັ້ນສອງຂອງ 3 ກໍຄືກັນ ລົບກັນກໍເບິດໄປ. ຕົວນີ້ແນ່ນອນລະ ມັນມີລົບຮາກຂັ້ນສອງຂອງ 4 ແລ້ວຕົວຕໍ່ໄປນີ້ເນາະ ມັນຕ້ອງມີຕົວນີ້ເນາະ. ລະຕົວນີ້ກໍຮາກຂັ້ນສອງຂອງ 4 ນີ້ກໍຈະເບິດຄືກັນເນາະ. ນີ້ແຫຼະ ຄືຕົວນີ້ນີ້ ຮາກຂັ້ນສອງຂອງ 2012 ກັບຕົວນີ້ລົບກັນກໍເບິດໄປ. 2011 ນີ້ກໍຕ້ອງເບິດ, ສຸດທ້າຍກໍຍັງເຫຼືອຢູ່ ລົບໜຶ່ງບວກຮາກຂັ້ນສອງຂອງ 2013 ຕົວນີ້ເນາະ ກໍຖືວ່າເປັນຄຳຕອບສຸດທ້າຍ. ເອົາ ອັນນີ້ແມ່ນອາຈານຍົກເອົາບົດເລກ ທີ່ວ່າເປັນຫົວບົດສອບເສັງນັກຮຽນເກັ່ງວິຊາຄະນິດສາດຂັ້ນ ມ.4 ຕົວນີ້ເປັນຫົວບົດລະດັບຊາດເນາະ ກະເອົາໄປຄົ້ນຄວ້າເບິ່ງເນາະ ເປັນແນວທາງໃນການຄົ້ນຄວ້າ ລະມີຕົວໃດຢາກເພີ່ມເຕີມກະສາມາດຄອມເມັນໃນກ່ອງຄລິບຂອງອາຈານໄດ້ເນາະ. ກະໃຫ້ທຸກຄົນຕັ້ງໃຈເນາະ ມຸ່ງໝັ້ນ ຕັ້ງໃຈ ຜົນສຳເລັດກະຢູ່ບໍ່ໄກເນາະ. ຂໍໃຫ້ທຸກຄົນໂຊກດີ ຂໍຂອບໃຈ.